ສາຍເບກນີ້ພີ່ນ້ອງ ສາຍເບກລົດເນາະ. ສາຍເບກນັ້ນແຫຼະ. ການ ອຸປະກອນທຳມາຫາກິນເພິ່ນພີ່ນ້ອງເອີຍ. ມັນຫັກທີ່ຂາເຮົາໃຊ້ ຂາຕົວນີ້ເອງ. ຂາມັນຫັກແລ້ວເຈົ້າເອົາມາມັດໃສ່ຕົວນີ້. ເຈົ້າ. ເປັນແວ່ນສາຍຕາບໍ່? ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ ຢູ່ທີ່ບ້ານນ້ອງບຸດສະບາເພິ່ນເນາະພີ່ນ້ອງເອີຍ. ป๊າບ ຝາເຮືອນລາວນີ້ອອກເລີຍ ໂອ້ ເຈິງປຶງຢູ່. ເອົາໄມ້ມາແນບໃສ່ນຳແດ່ແລ້ວເນາະ. ໂອ້ ນີ້ນະ ເນາະ ລາວເອົາໄປຂາຍແລ້ວບໍ່ ໝູເດີ ໝູປ່າລາວນີ້. ສະບາຍດີພໍ່. ສະບາຍດີ. ໂດຍ ຂາຍໄດ້ຈັກລ້ານໝູວານນີ້? ໄດ້ 2,070,000. 2,070,000 ບໍ່ແມ່ນ 2,700,000 ບໍ່? ບໍ່. 2,070,000. ອໍ ໂດຍ ໂດຍ ເພິ່ນມາເອົາຢູ່ພີ້ບໍ່? ເຈົ້າ. ເຈົ້າບໍ່ໄດ້ຂຶ້ນໄປຢາມບໍ່ມື້ນີ້? ອາທິດໜຶ່ງຈັ່ງເທື່ອໜຶ່ງ. ອາທິດໜຶ່ງໄປເທື່ອໜຶ່ງ. ຢາມບໍ່ໄດ້. ເຈົ້າຍ່າງມາແຕ່ເອົາຜັກບໍ່ກີ້ນີ້ນະ? ເຈົ້າ. ໄປເອົາຜັກມາກິນ. ຢູ່ເຮືອນນັ້ນແຫຼະຜັກ. ຜັກຫຍັງຫັ້ນນະ? ຜັກຢູ່ໃນໜອງນັ້ນນະ. ຄືບອນນັ້ນນະ. ອໍ ຜັກຂົມໆນະ. ຄືບໍ່ຊື້ແນວແຊບໆມາກິນ ຂາຍໝູໄດ້ເດ້. ຊື້ເຂົ້າລະເປົາໜຶ່ງ. ໂອ້ ຊື້ເຂົ້າເປົາໜຶ່ງ. ໂອ້ ເຂົ້າທີ່ທາງບ່າວເຜິ້ງເອົາມາໃຫ້ມື້ນັ້ນເບິດແລ້ວບໍ່? ຍັງ. ຍັງຢູ່ ແຕ່ວ່າຊື້ໄວ້ເນາະ. ຕອນເຮົາມີເງິນເຮົາຊື້ໄວ້ເນາະຕູ້ເນາະ. ໄດ້ໄວ້ເງິນກໍໝົດ. ໂດຍ ໂດຍ ແລ້ວຍັງເຫຼືອນຳໂຕ ຍັງເຫຼືອເທົ່າໃດບັດນີ້? ບໍ່ມີ. ຊື້ເຂົ້າໄວ້ເບິດເລີຍ. ເຈົ້າ ຊື້ເຂົ້າໝົດແລ້ວ ໃຫ້ລູກເລີຍ ໃຫ້ນ້ອງບຸດ 200,000 ໃຫ້ລູກຊາຍຜູ້ກັບຫາມນັ້ນ ຜູ້ໜຶ່ງ 300,000. ຜູ້ໜຶ່ງ 300,000. ພໍດີ 800,000 ເຂົ້ານະ. ພໍດີ 800,000. ເຈົ້າເລີຍຫະ? ຫາບໍ່ໄດ້ ຊື້ເຂົ້ານັ້ນແຫຼະ. ຊື້ເຂົ້າໄວ້ຢ່າງດຽວ. ເຈົ້າ. ເພາະວ່າທາງພໍ່ເພິ່ນນີ້ ຢາກໍບໍ່ໄດ້ສູບເນາະ. ບໍ່. ສູບບໍ່ຢາ? ບໍ່. ເຫຼົ້າບໍ່ໄດ້ກິນ ກິນຫຍັງບໍ່ໄດ້ເລີຍເນາະ. ບໍ່ໄດ້ ເພາະວ່າຄະລຳພີ່ນ້ອງເອີຍ. ດຽວຖ້າທາງນ້ອງບຸດເພິ່ນມາກ່ອນພີ່ນ້ອງເອີຍ. ນ້ອງບຸດເພິ່ນໄປອັນເຊ ໄປຕັກນ້ຳ. ໂທຫາເພິ່ນກີ້ນີ້ ໄປຕັກນ້ຳນຳນ້ອງຫົວບໍ່? ໄດ້ຫຍັງກິນເຂົ້າແລງ? ຜັກນັ້ນແຫຼະ. ຜັກອັນນັ້ນຕິ. ໂອ້ ຕົ້ມຜັກນັ້ນ. ໜຶ້ງແລ້ວບໍ່ເຂົ້າ? ກິນເຂົ້າເຢັນນີ້ແຫຼະ. ກິນເຂົ້າເຢັນ. 3 ກິໂລກໍກິນເຖິງເຊົ້າເຖິງແລງ. ໄດ້ຍູດໄປອີກກັນເດ້ເນາະ ຊື້ເຂົ້າໄວ້ເດ້ພີ່ນ້ອງເອີຍ. ລູກກໍຊື້ໄວ້ ລູກເອົາເງິນນະ ມາ ມາ ລະໄວ້ນຳໂຕໝົດຈັ່ງໜ້ອຍພໍ. ຊື້ເຂົ້ານັ້ນແຫຼະ. ອໍ ທາງນ້ອງບຸດວ່າໃຫ້ຊື້ເຂົ້າໄວ້. ໂດຍ ໂດຍ ເອົາໄວ້ກະເຮົາຊື້ນັ້ນຊື້ນີ້ເບິດໄປຊື່ໆເນາະ. ຄັນບໍ່ມີແລ້ວກະຢູ່ ມີແຕ່ຊື້ໄວ້ໂລດ ພີ່ນ້ອງ. ເກືອ ປາແດກ ແປ້ງນົວ ຊື້ໄວ້ເນາະ. ຊື້ແລ້ວ. ໝາກເຜັດກໍຊື້ແລ້ວ. ຖືວ່າຊ່ອຍຊີວິດໄດ້ໄປຫຼາຍມື້ເຕີບເນາະ. ເຈົ້າ. ເຮືອນເຈົ້າຄືບໍ່ຫາຫຍັງມາແນບເຂົ້າແດ່ນີ້? ແນບບໍ່ໄດ້ ແນບມັນຫັກ. ລອງບີບເຂົ້າດູຫະ ບີບເຂົ້າໄປດູຫະ. ບີບ ຢ້ານມັນຫັກ. ບີບເບິ່ງດູ. ເອີຍ ຊິຫັກ. ເອົາແນບເຂົ້າ ມັນປຶງໆຢູ່. ດອກບັດລະເຮືອນກັນເນາະ. ໄມ້ນີ້ໄປໃຊ້ເປັນໄມ້ກົມເອົານີ້ເນາະ. ໄມ້ກົມ. ໂອ້ຍ ຕອນຍັງພໍແຮງລະ ຈັ່ງແບກໄດ້ໄມ້ນີ້. ຢູ່ໄປ ນີ້ເອົາແຮງຊາວບ້ານນີ້ແຫຼະເຮັດ. ເຮັດເຮືອນ. ໂອ້ ໂຕນີ້ຈົນເອນລົງນີ້ເນາະ. ເຈົ້າ. ຈົນເອນລົງ ເອົານີ້ຄ້ຳໄວ້ຊື່ນີ້ເນາະ. ເຈົ້າ ເຈົ້າ. ເຮືອນເພິ່ນກະພີ່ນ້ອງ ບໍ່ໄດ້ກັບເລິກທາງສັງເກດເດ້ພີ່ນ້ອງ. ເປີດເພງມາທາງໃດເດ້ບາດນີ້ພີ່ນ້ອງ? ຍ່າງໄປຕັກນ້ຳທາງພຸ້ນ. ແມ່ນເນາະ ນ້ອງບຸດເພິ່ນຢູ່ພຸ້ນ. ຈັກໜ້ອຍເພິ່ນມາ. ໂທບອກເພິ່ນລະ. ຍັງເຈັບຢູ່ເນາະ. ເຈັບ ມັນກົມໆ ຢູ່. ຈະຕົ້ມຜັກບໍ່? ເຈົ້າ ຍັງຖ້ານ້ອງບຸດມາ. ອໍ ຖ້ານ້ອງບຸດມາເຮັດເນາະ. ອຶບ ເອົາມາຜັກອັນນີ້ແຫຼະ ຈັກຜັກຫຍັງ. ຜັກອັນນີ້ກໍຢູ່ທາງລົດພຸ້ນຈັ່ງໃດ. ໃຊ້ຜັກຫຍັງ? ຜັກກັນຈອງ. ເອົາມາລວກຈ້ຳແຈ່ວບໍ່? ເຈົ້າ ເຈົ້າ. ນີ້ ຊື້ພິກ ຊື້ແປ້ງນົວມາໄວ້ເນາະ. ໝູ ລາວໄດ້ໝູປ່າມື້ວານນີ້ແຫຼະພີ່ນ້ອງ ລາວກໍເລີຍຊື້ເກືອ ປາແດກ ແປ້ງນົວມາໄວ້ເນາະ. ປາແດກ ພໍກິນບໍ່ໄດ້. ປາແດກກິນບໍ່ໄດ້ບໍ່? ເຮືອນນີ້ກັບໃນເຮືອນນີ້ຄືບໍ່ໄດ້ມີໃຜກິນບໍ່? ເຂົາກິນເຂົາ. ແຕ່ເຈົ້າບໍ່ໄດ້ກິນເນາະ. ເຈົ້າ. ອັນນີ້ເຂົ້າປຽກ. ເຂົ້າເປືອກ. ເຂົ້າເປືອກ. ອັນນີ້ເຂົ້າ ຊື່ຫາລູກຊື່ໃຫ້ນັ້ນແຫຼະ. ກໍມາກ່ອນນັ້ນແຫຼະ. ຍັງບໍ່ເບິດເນາະ. ຍັງ. ນີ້ແຫຼະກິນ. ໂດຍ ໂດຍ ເອົາ ກໍໄດ້ຫຼາຍມື້ເຕີບຢູ່ດອກຊະ. ເຈົ້າ ກິນປະຢັດ. ບໍ່ໄດ້ປະຢັດ ໄດ້ກິນຈົນອີ່ມພຸ້ນແຫຼະ. ພໍຊ່ຳນີ້ແລ້ວ ລູກນັ້ນຫຼາຍກິນ. ພໍກິນບໍ່ແຫ້ງ. ເພິ່ນກຳລັງກິນເຂົ້າເດ້ ເດັກນ້ອຍກຳລັງກິນເຂົ້າແຊບພີ່ນ້ອງເອີຍ. ຢືນດາຍກໍບໍ່ໄດ້ເນາະ ຢືນດາຍນີ້ເຈັບເນາະພໍ່ເນາະ. ເຈັບໄດ້ລູກເອີຍ. ໃຊ້ຜ້າຫົ່ມໄດ້ເອົາລົງມາໃຊ້ຢູ່ບໍ່ ຜ້າຫົ່ມນີ້ນະ? ຫົ່ມຕົວນັ້ນປະຢັດເດີ. ໂອ້ ໜ້າໜາວ ໜ້າໜາວແລ້ວເອົາລົງມາຕຸ້ມເອົາລະ. ເພິ່ນຊື້ມາໃຫ້ໃຊ້ຕຸ້ມໂລດ. ເພິ່ນຊື້ມາໄວ້ໃຫ້ຕຸ້ມໜ້າໜາວພີ່ນ້ອງ ຊ່ວງນີ້ກະຊ່ວງໜ້າໜາວແລ້ວພີ່ນ້ອງເອີຍ ເຂົ້າໜ້າໜາວແລ້ວ. ໜາວແຮງກ່ອນຈະລົງ. ໂດຍ. ເນາະ ຖ້ານ້ອງບຸດມາເຮັດໃຫ້ກິນເນາະ ກັບເຂົ້າກັບນ້ຳເນາະ. ໃຫ້ລູກຕົ້ມກ່ອນ. ອັນນັ້ນ ໄມ້ຄືກັນ ອັນນັ້ນດອກໝາກໄດ້ໄມ້ບໍ່? ເຈົ້າມັກກິນແນວຂົມໆເນາະເຈົ້າເນາະ. ເຈົ້າ ແນວນັ້ນເດ້. ຂໍໃຫ້ກິນເດ້. ໂອ້ ເພິ່ນໃຫ້ກິນແນວຂົມໆ ບໍ່ໃຫ້ກິນເຄື່ອງຫວານ. ໂອ້ ໃຫ້ກິນແນວຂົມເນາະ. ສະແດງວ່າເປັນຊີ້ນໝູຊີ້ນຫຍັງກໍກິນບໍ່ໄດ້ ມັນມັນ. ກິນທຳມະດາ ຄັນເຂົາປີ້ງແຕ່ເຂົາ ແຕ່ຕະຫຼາດພຸ້ນກິນບໍ່ໄດ້ ເຂົາໃສ່ນ້ຳຕານ. ເຂົາໃສ່ນ້ຳຕານເນາະ ຄັນເຮົາປີ້ງເອງໄດ້ ເອງໄດ້. ສ່ວນຫຼາຍກໍກິນແຕ່ປູແຕ່ປາແຫຼະເນາະ. ເຈົ້າ. ກໍຍັງດີ ຕອນນີ້ກໍມີທາງທີມງານເຮົາເຂົ້າມາ ກະທາງພໍ່ເພິ່ນກະມີເຂົ້າມີນ້ຳກິນນຳແດ່ເນາະ ກະໄຄແດ່ພີ່ນ້ອງເອີຍ. ບ່າວເຜິ້ງກໍຊື້ເຂົ້າມາໃຫ້ ຊື້ໝອນ ຊື້ອີ່ຫຍັງ ສາດ ຊື້ໝອນມາໃຫ້ເນາະ. ເຈົ້າ. ສາດກໍເອົາລົງມາປູມາໃຊ້ແລ້ວລະ ສາດກະ ເຈົ້າເອົາໄປໄວ້ໝ່ອງອັນຈຸໄຟຕາກໄວ້ ມັນກໍດຳເບິດລະ ໝ່ອງຂີ້ກັບໄຟຄັບ. ບໍ່ເອົາມາໄວ້ທາງນີ້. ເອົາໄວ້ຫຍັງ? ສາດເຈົ້າຫັ້ນແຫຼະ ເຈົ້າໄປເອົາໄວ້ໂຕ່ງໝ່ອງຈຸໄຟ ມັນກໍດຳນະບໍ? ໃຊ່ ເຈົ້າຊື່ຫຍັງນະ? ອັນນີ້ ຊື່ກັບບໍ່? ໂອ້ ບໍ່ ນີ້ ສາຍແຫ້ວນີ້ ສາຍແຫ້ວ. ໂອ້ ແຫ້ວສາຍນີ້ບໍ່ ທີ່ວ່າມັນຖືກໝູນະ? ເຈົ້າ ເຈົ້າ. ແບບເພິ່ນເຮັດມາໃຫ້ເລີຍບໍ່? ໂອ້ ອັນນີ້ ພໍ່ເຮັດ. ເຈົ້າເຮັດເອງບໍ່? ເຈົ້າ ເຈົ້າ. ເປັນຊຸດ ໄດ້ຊຸດລະເທົ່າໃດນີ້ນະ? ກໍເສັ້ນໜຶ່ງກໍ 200 2000 ນີ້ ເສັ້ນ 2000 ເສັ້ນ 2000 ນີ້. ຫົກເສັ້ນນີ້ໄດ້ຫຼັງໜຶ່ງ. ຫົກເສັ້ນໄດ້ຫຼັງໜຶ່ງ. ເຈົ້າ. ໂອ້ ເພິ່ນ ເຈົ້າເອົາມາ ເຈົ້າເອົາມາມ້ວນເຂົ້າກັນອີກບໍ່? ເຈົ້າ ເຈົ້າ. ສາຍເບກນີ້ພີ່ນ້ອງ ສາຍເບກລົດເນາະ. ສາຍເບກນັ້ນແຫຼະ. ການ ອຸປະກອນທຳມາຫາກິນເພິ່ນພີ່ນ້ອງເອີຍ. ໄດ້ມີຈັກຫຼັງຮະ? 11. 11. ມື້ໜຶ່ງໃສ່ໝົດ. ແບບວ່າສົມມຸດວ່າເຈົ້າໄປໃສ່ແລ້ວເຈົ້າບໍ່ໄດ້ໄປຢາມແລ້ວ ແບບຄົນອື່ນເຂົາໄປຢາມເຂົາພໍ້ແລ້ວ ເຂົາເອົາບໍ່? ເຈົ້າ. ເອີ ເຂົາກໍເອົາເລີຍແຫຼະເນາະ. ເອົາເລີຍ ເອົາ ເຂົາຂາຍທາງພຸ້ນເລີຍເດ້. ເອີ ທາງພຸ້ນກໍເຂົາຊື້ ມີທາງລົດຄືກັນ. ຂ້າມໄປພຸ້ນກໍມີບ້ານຄົນບໍ່? ມີບ້ານ ບ້ານອາລວຍ. ບ້ານອາລວຍ. ເອີ ເອີ ເຂົາມາແຕ່ເມືອງນອງພຸ້ນ ທາງລົດ. ໄປນີ້ຖືກກັບເມືອງນອງບໍ່ໄປນີ້? ເຈົ້າ ເຂົາອອກເມືອງນອງ ກໍເຂົ້າບ້ານອາລວຍນັ້ນ. ເຂົາອອກເມືອງນອງ. ລັດໄປຈັ່ງຊີ້ນີ້ເນາະ. ເອີ ໄປທາງນີ້ຊື່. ເອີ ຄັນໄປທາງລົງນັ້ນກົດ. ໂດຍ ຄັນໄປທາງນີ້ນະຕົງເນາະ. ລູກມາເຮົາບໍ່ໄດ້ເຮັດ ບໍ່ໄດ້ເຮັດ ໃສ່ແວ່ນຕານີ້. ຫື? ເຮົາໃສ່ແວ່ນຕາໂຕນີ້ນະ. ເຈົ້າຕ້ອງໃສ່ແວ່ນຕາບໍ່? ເອີ ຄັນແດດນີ້ ນີ້ແຫຼະ ຂຶ້ນຢາມ ຂຶ້ນແດດ ອໍ ອອກນ້ຳຕາເລີຍ. ມັນຫັກທີ່ຂາ ເຮົາໃສ່ຂາໂຕນີ້. ອໍ ຂາມັນຫັກແລ້ວເຈົ້າເອົາມາມັດໃສ່ໂຕນີ້. ເຈົ້າ. ເອີ ເປັນແວ່ນສາຍຕາບໍ່? ເອີ ຄັນແດດນີ້ແຫຼະ. ໂອ້ ໃສ່ເບິ່ງດູຫາ ເທ່ບໍ່? ໂອ້ ຄລ້າຍໆ ເຈົ້າ ໂອ້ ເຈົ້າເຂົ້າຂຶ້ນດົງຂຶ້ນໂຄກກໍໃສ່ໂຕນີ້ບໍ່? ເຈົ້າ. ຕອນຢາມນະ. ຢາມຂຶ້ນຮອດແຮວແລ້ວ ໃສ່ໂຕນີ້ກ່ອນເບິ່ງ. ໂອ້ ບໍ່ໄດ້ລັນ. ໂອ້ ໄປອີກ. ມັນເປັນມົວຕາ. ເອີ ເນາະ ຄັກໄດ້ແວ່ນແຕ່ງແລ້ວນີ້. ຂໍນຳລູກວິລີນີ້ນີ້ເດ້. ໂອ້ ບ່າວວິນດີບໍ່ເອົາໃຫ້ນີ້? ເຈົ້າ ຂໍນຳ. ໂອ້ ເພິ່ນເອົາໃຫ້. ເຈົ້າ. ໂອ້ ບ່າວວິນດີເພິ່ນເຄີຍເຂົ້າມານີ້ບໍ່? ເຂົ້າເຮືອນມື້ນັ້ນ. ເພິ່ນບໍ່ໄດ້ເຄີຍມານີ້ບໍ່? ເຮືອນຜູ້ເຖົ້າຢູ່ຜູ້ດຽວນັ້ນ. ໂອ້ ເຮືອນຜູ້ຢູ່ຜູ້ດຽວນະ. ພາກນະ ພາກນີ້ກໍພາກ ໂດຍ ບາລີ ໂດຍ ໃຫ້ເຂົານັ້ນ. ໂດຍ ສັງກະສີບາລີໃຫ້. ໂອ້ ໂດຍ ຢູ່ນີ້ສະໝອຍເລີຍ. 6 ເດືອນນີ້ແຫຼະເຫັນ. ຄືເບິ່ງໃນຄລິບເພິ່ນ ຄືຈັ່ງວ່າເພິ່ນເຊົາໄປແບບການຊ່ວຍເຫຼືອອີ່ຫຍັງແລ້ວ. ໄປຊື່ໆ ໄປ ໂດຍ ໄປສຳພາດຊື່ໆ. ອ່ະເນາະ ພີ່ນ້ອງເອີຍ ທາງນ້ອງບຸດເພິ່ນຍັງບໍ່ເຫັນມາຢູ່ເນາະ ພີ່ນ້ອງເອີຍ. ຕັກນ້ຳຊ່ອຍນ້ອງຫົວຍັງບໍ່ແລ້ວບໍ່ເນາະ ຫຼືຈັ່ງໃດພີ່ນ້ອງເອີຍ. ໂອເຄ ສະປາ ດຽວໄປຕໍ່ຢູ່ເຮືອນນ້ອງ ງົວເພິ່ນພຸ້ນແຫຼະເນາະ ພີ່ນ້ອງເອີຍ. ບໍ່ພໍ້ຊ້ຳເນາະ ມາກໍພໍ້ແຕ່ທາງພໍ່ເພິ່ນເນາະ. ໄປຊະພໍ່ ມີແຕ່ເຮົາກັບກ່ອນເດີພໍ່ເດີ. ເຈົ້າ ເຈົ້າ. ໂດຍ ສະບາຍດີເດີພໍ່ເດີ. ໂດຍ ໄປພີ່ນ້ອງເອີຍ ພົບເຈີກັນຢູ່ບ້ານນ້ອງຫົວພຸ້ນແຫຼະເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເລີຍເດີພີ່ນ້ອງເດີ ໄປບໍ່ພໍ້ນ້ອງເພິ່ນເນາະພີ່ນ້ອງເອີຍ. ໄປ ສະບາຍດີເດີເນາະ.